ເຄ ມາຄລິບນີ້ເຮົາກໍຈະມາສອນຟັງຊັນອີກຟັງຊັນໜຶ່ງເນາະ ຂອງໂມງລຸ້ນ 1290 ເນາະ ນັ້ນກໍຄືຟັງຊັນ World Time ເນາະ ຫຼືວ່າເວລາໂລກ ເບິ່ງເວລາທົ່ວໂລກເນາະ ເມືອງໃຫຍ່ໆ ເມືອງດັງໆ ໃນໂລກນີ້ເນາະ ມັນສາມາດເບິ່ງເວລາໄດ້ຢູ່ໃນໂມງໜ່ວຍນີ້ເນາະ. ເຮົາກໍມາເຂົ້າກັນເລີຍເນາະ. ອັນນີ້ແມ່ນໜ້າໂມງປົກກະຕິທີ່ເຮົາເບິ່ງຢູ່ບ້ານເຮົາເນາະ ເວລາບ້ານເຮົາເນາະ. ເຮົາກໍມາບີບປຸ່ມໂໝດນີ້ເນາະ ເພື່ອເລື່ອນໄປຫາໜ້າໂມງໂລກເນາະ ໂມງ World Time ເນາະ. ບີບປຸ່ມໂໝດເນາະ ບີບບາດໜຶ່ງກໍເປັນຈັບເວລາເດີນໜ້າ ບີບບາດໜຶ່ງກໍເປັນໂມງປຸກ ບີບບາດໜຶ່ງກໍເປັນຈັບເວລາຖອຍຫຼັງເນາະ. ຕົວນີ້ບີບອີກບາດໜຶ່ງເນາະ ຄືຕົວນີ້ເລີຍເນາະ ເປັນເວລາໂລກເນາະ ນີ້ເນາະ ເຮົາຈະເຫັນເນາະ ມັນໂຕຫຍໍ້ເນາະ ມັນຈະບອກເວລາ ວັນທີ ເດືອນຄືກັນ ໂຕຫຍໍ້ມັນເນາະ ໂຕຫຍໍ້ມັນຈະຂອງແຕ່ລະເມືອງ. ອັນນີ້ມັນເປັນຊື່ເມືອງເນາະ ເມືອງດັງໆ ນີ້ໜ້າຈະຫຍໍ້ມາຈາກມາດຣິດເນາະ ສະເປນເນາະ ຕົວນີ້ເນາະ MAD ເນາະ. ດຽວໂຕຫຍໍ້ມັນຈະມີຢູ່ໃນແຄຕຕາລັອກເນາະ ຢູ່ໃນຄູ່ມື ຢູ່ໃນກ່ອງເນາະ ໄປເບິ່ງໄດ້ເນາະ ວ່າໂຕຫຍໍ້ນີ້ມັນຫຍໍ້ມາຈາກເມືອງໃດເນາະ. ມັນກໍຈະບອກວັນທີ ເດືອນ ເວລາຄືເຮົານີ້ແຫຼະເນາະ ວ່າຕອນນີ້ບ້ານເຮົາຢູ່ຕອນນີ້ນະ ເວລາຢູ່ເມືອງມາດຣິດນີ້ນະເທົ່າໃດເນາະ ປະມານນີ້ເນາະ. ຖ້າເຮົາຢາກເລື່ອນເບິ່ງເມືອງຕໍ່ໄປກໍບີບປຸ່ມສະຕາດນີ້ເນາະ ເວລາເຮົາມາເຂົ້າໂໝດນີ້ແຫຼະເນາະ ປຶບ ມັນກໍຈະປ່ຽນໄປເນາະ. ນີ້ໜ້າຈະແມ່ນປາຣີສເນາະ ນີ້ ປາຣີສ ໂລມາເນາະ ມັນກໍຈະເລື່ອນໄປເລື້ອຍໆ. ນີ້ບາງເມືອງຂ້ອຍກໍບໍ່ຮູ້ເນາະ ບໍ່ຈື່ ເຊັນຕາຣິໂອ ອີ່ຫຍັງຈັກຢ່າງເລີຍເນາະ ແອັດມາດຣິດເນາະ ແຄລິຟໍເນຍ ອີ່ຫຍັງ ພວກເຈແປນ ອີ່ຫຍັງເນາະ ຫຼາຍໆເມືອງດັງເນາະ ມີແຕ່ເມືອງດັງໆ ຂອງເມືອງທົ່ວໂລກນີ້ເລີຍເນາະ ບາງກອກ ສິງກະໂປ ຮົງກົງ ອີ່ຫຍັງເນາະ ບິວຈິງ ອີ່ຫຍັງນີ້ ມີເບິດເນາະ ໂຕກຽວ ອີ່ຫຍັງນີ້ ໃຊ້ປຸ່ມສະຕາດນີ້ເລື່ອນເບິ່ງເນາະ ນິວຢອກ ອີ່ຫຍັງມີເບິດເນາະ. ໂຕຫຍໍ້ມັນຈະຢູ່ໃນແຄດຕາລັອກເນາະ ເບິ່ງໄດ້ຢູ່ ມັນຈະມີໃບແຄດຕາລັອກຢູ່ນຳກ່ອງໂມງເນາະ ວ່າໂຕຫຍໍ້ມັນມາຈາກເມືອງໃດ. ອັນນີ້ກໍຄືຟັງຊັນການເບິ່ງໂມງທົ່ວໂລກເນາະ ກໍຄືແມ່ນໂຕນີ້ເນາະ ຢ່າໄປສັບສົນກັບໂມງປັດຈຸບັນເຮົາເດ້ເນາະ. ຖ້າບີບໂໝດປຸ່ມເມນູອີກບາດໜຶ່ງຈະເປັນໂມງປົກກະຕິເຮົາເນາະ ໃຫ້ຈື່ໄວ້ວ່າໂມງປົກກະຕິເຮົານີ້ຈະເປັນວັນທີ ໂມງ ແລ້ວກໍວັນເດືອນເນາະ. ໃຫ້ຈື່ວ່າບີບບາດທີໜຶ່ງ ທີສອງ ທີສາມ ທີສີ່ເນາະ ບີບສີ່ບາດ ຈາກໂມງປົກກະຕິຈະມາເປັນໂມງໂລກເນາະ ໂມງ World Time ເນາະ. ຫຼາຍຄົນມັກສັບສົນ ມາເບິ່ງໂມງນີ້ກັບເບິ່ງໂມງອັນປັດຈຸບັນເຮົາ ຫຼົງມາບີບເຂົ້າໂໝດ World Time ແລ້ວຄິດວ່າແມ່ນໂມງບ້ານເຮົາ ແລ້ວມາເບິ່ງວ່າໂມງບໍ່ຖືກ ທີ່ແທ້ມັນບໍ່ແມ່ນເນາະ ມັນໂມງຢູ່ຕ່າງປະເທດ ມັນບໍ່ຖືກກັບບ້ານເຮົາແນ່ນອນເນາະ. ເຮົາຕ້ອງບີບໃຫ້ມັນມາເຂົ້າໂໝດໂມງເຮົາເນາະ ມັນຈຶ່ງຖືກກັບບ້ານເຮົາ. ໃຫ້ຈື່ໄວ້ດີໆເນາະ ຕົວນີ້ ຕົວໜຶ່ງມັນແມ່ນໂມງປົກກະຕິເຮົາ ຕົວໜຶ່ງມັນແມ່ນໂມງ World Time ເນາະ. ຄືຕົວນີ້ຈະເປັນໂມງ World Time ເຮົາຢາກເລື່ອນເບິ່ງເມືອງອື່ນກັນ ປຸ່ມສະຕາດນີ້ເນາະ ເລື່ອນໄປ ກໍຈະປ່ຽນເມືອງໃຫ້ເລື້ອຍໆເນາະ. ຕົວຫຍໍ້ມັນແມ່ນຢູ່ໃນແຄດຕາລັອກເນາະ ມີໃຫ້ ເມື່ອເຮົາເບິ່ງແລ້ວ ເຮົາກໍບີບປຸ່ມໂໝດ ມັນກໍຈະກັບມາໂໝດໜ້າໂມງເຮົາປົກກະຕິ. ອັນນີ້ແມ່ນໂມງບ້ານເຮົາເລີຍເນາະ. ກໍປະມານນີ້ເນາະ ການໃຊ້ງານ ການທຸກຢ່າງຂອງໂມງລຸ້ນ 1290 ເນາະ. ຂໍຈົບຄລິບໄວ້ພຽງເທົ່ານີ້ເນາະ. ຄ່ອຍເຮັດນຳໄປ ຫວັງວ່າທຸກທ່ານໜ້າຈະເຮັດໄດ້ເນາະ. ຄ່ອຍເບິ່ງໄປຕາມເທື່ອລະໜ້ອຍ ຫວັງວ່າໜ້າຈະເຮັດໄດ້. ສຳລັບຄລິບນີ້ໜ້າຈະເບິດເທົ່ານີ້. ຂໍກ່າວຄຳວ່າສະບາຍດີ.